ໂອ້ ມັນກໍເປັນຄອມມິວນິດ 100% ແລ້ວ 1000% ພຸ້ນແລ້ວ. ອັນນັ້ນແຫຼະເລັກນ້ອຍເຂົາໃສ່ ບັກເພັດປະກາຍນີ້ນະ ຢ່າງເກັ່ງກະຕອນນັ້ນ ມັນເປັນຈົບ ປ.6 ເຂົາໃຊ້ມັນ. ຂ້າພະເຈົ້າຊິເລົ່າໃຫ້ຟັງດຽວນີ້ແຫຼະ ວ່າມັນໄດ້ອຳນາດໄດ້ຈັ່ງໃດ ມັນເຂົ້າມາຄອງໄດ້ຈັ່ງໃດ. ອັນນະ ເຫດຜົນທາງຢູໂຣບ ຂ້າພະເຈົ້າເວົ້າໄປແລ້ວ. ມາເຫດຜົນທາງເອເຊຍ ທາງເອເຊຍນີ້ບໍ່ທັນມີການແກ້ໄຂ. ອາເມລິກາຖອນໂຕອອກໄປ ທຳໃຫ້ປະເທດຫວຽດນາມນີ້ຕ້ອງລົ້ມສະຫຼາຍ. ເຮັດໃຫ້ກຳແພງບຳບູນີ້ນະ ລົ້ມສະຫຼາຍລົງໄປ ປາຍເປັນອານາຈັກຄອມມິວນິດ. ອານາຈັກຄອມມິວນິດນີ້ແຜ່ຂະຫຍາຍໄປເກືອບຮອດປະເທດໄທ. ແຕ່ປະເທດໄທໂຊກດີກວ່າເພື່ອນ ລອດຈາກຂະບວນການອັນນີ້ ລອດ ປະເທດໄທລອດ. ລອດດ້ວຍວິທີໃດ? ຂ້າພະເຈົ້າຊິເວົ້າຈັກໜ່ອຍ. ປະເທດໄທລອດ ປະເທດຂະເໝນບໍ່ລອດ. ປະເທດຂະເໝນນັ້ນມີທຸກຊະນິດ ຂະເໝນແດງ ຂະເໝນຫວຽດນາມ ແລະມາປັດຈຸບັນນີ້ ຂະເໝນຮຸນເຊັນ ຊິແມ່ນປະຊາທິປະໄຕກໍບໍ່ແມ່ນ ຊິແມ່ນຄອມມິວນິດກໍບໍ່ເຊີງ. ລາຊາກັບຄືນມາ ກັບຄືນມາເປັນຮຸນເຊີດ ບໍ່ແມ່ນປະຊາທິປະໄຕ ແລະກໍບໍ່ແມ່ນລະບອບລາຊາທິປະໄຕ ແມ່ນປະຊາທິປະໄຕຮຸນເຊີດ ວ່າຊັ້ນໄປ. ທັງເຄິ່ງຈີນເຄິ່ງຫວຽດ ເຄິ່ງຜະເດັດການ ທັງຊິເປັນກົບເປັນເຫ້ຍເປັນແລ່ນແມ່ນເບິດ. ບາດນີ້ປະເທດລາວ ປະເທດລາວນີ້ໄດ້ຮັບອິດທິພົນອັນເລວຮ້າຍມາແຕ່ໃສ? ແມ່ນ ພວກທີ່ຫຼອກໃຊ້ແມ່ນ ປ.6 ນັ້ນແຫຼະ. ປ.6 ແຫຼະຂຶ້ນຢູ່ໃນອຳນາດທຸກມື້ນີ້ນະ ມ.1 ມ.2 ຄົນພວກນີ້ແຫຼະ. ບາດນີ້ພີ່ນ້ອງ ແຜນການຍຶດຄອງລາວນີ້ ມັນເຂົ້າກັບແຜນການແກວ ແຜນການໂຮຈິມິນ. ໂຮຈິມິນສືບທອດມາຕັ້ງແຕ່ພຸ້ນ ຕັ້ງແຕ່ບ່າວດາຍ ຕັ້ງແຕ່ອີ່ຫຍັງພຸ້ນນະ ຢາກໄດ້ປະເທດລາວນີ້ນະ ທີ່ສະໄໝພະເຈົ້າສຸລິຍະວົງສາ ເອົາຂີ້ຊ້າງຝາກໄປໃຫ້ບັກແກວ ມັນຢາກໄດ້ຊ້າງເຜືອກຫັ້ນນະ. ມັນຢາກຍຶດຄອງລາວນະ ຕັ້ງແຕ່ອົງເຫວ່ອົງບຸນພຸ້ນນະ ເຫັນບໍ່? ອົງເຫວ່ອົງບຸນປັດຈຸບັນນີ້ ມັນກໍບໍ່ໄດ້ແຕກຕ່າງຫຍັງ ຫຼັງຈາກສົງຄາມແລ້ວ ມັນກໍເປັນສຸພັນນະວົງ ສຸວັນນະພູມານັ້ນແຫຼ້ວ. ອັນນັ້ນແຫຼະອົງເຫວ່ອົງບຸນ ຕົວແທນຂອງຫວຽດນາມ ຕົວແທນຂອງໂລກຄອມມິວນິດແມ່ນອັນນີ້. ສຸພັນນະວົງກໍໄປເປັນແກວ. ເປັນຫຍັງສຸພັນນະວົງຈະໄປເປັນແກວ? ຊິເວົ້າໃຫ້ຟັງ. ມັນມີແມ່ດຽວກັນກັບສຸວັນນະພູມາ. ໃນເມື່ອພໍ່ສຸວັນນະພູມາຕາຍໄປແລ້ວ ແມ່ສຸວັນນະພູມາກໍເປັນແມ່ໝ້າຍ ເປັນແມ່ຮ້າງ ແມ່ ແລ້ວແກວນັ້ນເຂົ້າມາຢູ່ໃນວັງ ເພາະວ່າມັນເປັນແກວລາວເດ້ ສະໝັກໃຈເຂົ້າມາລ້ຽງມ້າ. ຊາຍໜຸ່ມໄດ້ແກວມາລ້ຽງມ້າ ເຄິ່ງເຫ້ຍເຄິ່ງແລ່ນ ແມ່ນ ມາລ້ຽງມ້າ. ລ້ຽງມ້າບໍ່ລ້ຽງລ້າໆ ມັນຕ້ອງແນມເຫັນວ່າຜູ້ຍິງຜູ້ໃດຊິໄດ້ເປັນເມຍ ຫຼື ຊິໄດ້ເປັນຜູ້ຄູ່ຫຼິ້ນຄູ່ລະບາຍອາລົມ. ມັນເລີຍເຫັນແມ່ໝ້າຍຄົນນັ້ນ ແມ່ຮ້າງຄົນນັ້ນ ແມ່ສຸວັນນະພູມານັ້ນແຫຼະ ກໍເລີຍໄປຟາດກັນຊະໃນຄອກມ້າ ຖືພາທ້ອງເອີງເລີງ. ຜູ້ໃດກໍເວົ້າ ຄົນເມືອງຫຼວງພະບາງກໍເວົ້າ ເອີຍ ມັນຫຼິ້ນຄົນ ມັນຫຼິ້ນໄປໂລໂລເລເລ ຫຼິ້ນບໍ່ແມ່ນເຊື້ອເຈົ້າ. ເມືອງຫຼວງພະບາງເພິ່ນຖືກັນໃດ໋. ຄັນວ່າເຈົ້າກໍຕ້ອງເອົາເຈົ້າເນາະ ຄັນໄປເອົາໄພພາບປະຊາກອນ ເອົາຊາວບ້ານນີ້ ເພິ່ນດູຖູກຢຽດຫຍາມໃດ໋ ເມືອງຫຼວງພະບາງໃດ໋. ເພິ່ນຕ້ອງເປັນເຊື້ອເຈົ້າໃດ໋ ຈັ່ງເອົາກັນໄດ້. ອັນນີ້ເວົ້າໄປຕາມເດີ ຖືກບໍ່ຖືກ ມັກບໍ່ມັກ ບໍ່ພໍໃຈຜູ້ໃດບໍ່ສົນເດີ ເວົ້າຄວາມຈິງ. ຄັນໄດ້ເປັນຈັ່ງຊັ້ນແລ້ວ ກໍເລີຍເກີດສຸພັນນະວົງຂຶ້ນມາ. ຄັນເກີດສຸພັນນະວົງຂຶ້ນມາ ກໍເປັນປົມດ້ອຍຂອງຊາດຂອງແຜ່ນດິນ ແລະເປັນປົມດ້ອຍຂອງສຸພັນນະວົງ. ພໍ່ກູເປັນໃຄ? ລູກບັກແກ້ວ. ຜູ້ໃດກໍວ່າລູກບັກແກ້ວ. ຄົນໃນວັງເວົ້າໄດ໋. ສຸພັນນະວົງກໍເລີຍຝັງໃຈຕັ້ງແຕ່ນ້ອຍ ຄຽດ ຄຽດພວກວັງນີ້ ຄຽດພວກເຈົ້າຊີວິດນີ້ ມຶງເດີ ມື້ໜຶ່ງແຫຼະ ມື້ໜຶ່ງແຫຼະ ກູຊິມີໂອກາດ ຫ້ກູໄດ້ຮັບການສຶກສາ, ກູເປັນໃຫຍ່ກ່ອນ, ກູໄດ້ເປັນເຈົ້າເປັນນາຍກ່ອນ. ທາງວັງເລີຍສົ່ງໄປຮຽນ, ແມ່ເລີຍສົ່ງໄປຮຽນຝຣັ່ງເສດ. ຖືກຍ້ອງໃນຄອກມ້າແມ່ນແຫຼະ, ລູກຄອກມ້າວ່າຊັ້ນໄປ. ໄປຮຽນຝຣັ່ງເສດ, ຈົບເອັນຈິເນຍ, ເລີຍໄປພໍ້ກັບເມຍຄົນທີ່ມັນ ແມ່ມັນຫັ້ນແຫຼະ, ໄປພໍ້ກັບຫຼານ, ເພາະວ່າຫຼານຂອງມັນນັ້ນ ເບິດປະເທດຫວຽດນາມ ຫຼື ຂອງພັກຂອງລັດນັ້ນ ເຂົາຮ້ອງວ່າຫຼານສຸພັນນະວົງ. ຜູ້ຍິງທັງເບິດທີ່ເປັນຄົນງາມນັ້ນ ເປັນຫຼານສຸພັນນະວົງເບິດ. ບໍ່ແມ່ນ ຫຼານໂຮຈິມິນເບິດ. ໂຮຈິມິນຢາກຕອກຜູ້ໃດກໍໄດ້. ຄືແບບຄືກັນກັບບັກກິມນັ້ນແຫຼະ, ມັນຢາກຕອກຜູ້ໃດກໍໄດ້ ເພາະວ່າຈະແຜ່ຜາຍຄວາມລັດທິຂອງມັນ. ຕາຍບໍ່ເປັນ, ຈິດວິນຍານຕາຍບໍ່ເປັນ ໂຮຈິມິນນີ້. ທ່ານໂຮຈິມິນບໍ່ໄດ້ເຄີຍຕາຍຈັກເທື່ອ, ເພິ່ນໄປທ່ຽວ. ມັນໂຄສະນາວ່າເພິ່ນໄປທ່ຽວ. ອັນນີ້ແມ່ນການຍ້ອງຍໍເຂົາເດ້, ການເສກສັນປັ້ນແຕ່ງຄົນນັ້ນເດ້. ໄດ້ຫຼານຊາຍ, ໄດ້ລູກ, ໄດ້ຫຼານຂອງບັກໂຮຈິມິນແລ້ວ. ທ້າວສຸພັນນະວົງກໍເດີນທາງມາຈາກຝຣັ່ງເສດຈົບແລ້ວ, ບໍ່ມາວຽງຈັນ. ປຸ້ນ ໄປຮາໂນ້ຍພຸ້ນໃດ໋ພີ່ນ້ອງ, ມັນໄປຮາໂນ້ຍໃດ໋. ສຸພັນນະວົງກໍສ້າງຂຶ້ນມາວ່າ ເຈົ້ານີ້ແຫຼະຊິໄດ້ເປັນພະລາຊາໃນອະນາຄົດ, ເຈົ້ານີ້ແຫຼະຊິໄດ້ເປັນປະທານອະນາຄົດ, ເຈົ້ານີ້ແຫຼະຊິຄອງແຜ່ນດິນລາວ ຄຽງຄູ່ກັບໂຮຈິມິນ. ຫຼານເຂີຍ ເອົາເລີຍ. Tôi nói tiếng Việt, tôi nói tiếng Việt, tôi biết nói tiếng Việt ນະ. ສຸພັນນະວົງກໍວ່າ ຢ່າ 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 ຢ່າ. ບາດນີ້ພີ່ນ້ອງ ໄດ້ກັບອີແກວຫົວຂອດນີ້ແຮງເລິກເຊິ່ງເດ້. ສຸພັນນະວົງກໍເຄື່ອນໄຫວ ສ້າງຄວາມຊ່າລືວ່າສຸພັນນະວົງນີ້ມີລິດມີເດດ, ມີຄວາມຮູ້ຄວາມຫຼັກ, ເປັນຄົນສະຫຼາດສ່ອງໃສ. ເຈົ້າວັງວຽງໃນວັງນີ້ມີແຕ່ນັ່ງຢູ່ໃນວັງ, ນັ່ງຕາຍໂຄໂລຢູ່ບໍ່ເຮັດຫຍັງ. ພະເຈົ້າແຜ່ນດິນນີ້ ມີແຕ່ກອບໂກຍ, ມີແຕ່ສັກດິນາ, ມີແຕ່ຄວາມອາຍາບາດໃຫຍ່, ຂຸນເສິກ. ໂຄສະນາຊວນເຊື່ອຢູ່ໃນເຂດປົດປ່ອຍ, ໂຄສະນາຊວນເຊື່ອຢູ່ໃນຊຳເໜືອຊຽງຂວາງ. ຄົນຊຳເໜືອຊຽງຂວາງກໍເຊື່ອໃຈ ທ່ານສຸພັນນະວົງນີ້ເປັນຄົນດີ. ຍົກຍໍປໍປັ້ນຂຶ້ນມາ. ຊາວໜຸ່ມຍິງສາວຢູ່ໃນປ່າເກີດຂຶ້ນມາກໍເອົາໄປເປັນຂ້ອຍຂ້າມ້າໃຊ້, ເອົາກໍເປັນເຄື່ອງມື, ເອົາພວກຂ້າພວກຂອມຢູ່ໃນປ່າໃນດົງເຂົ້າໄປ, ເອົາພວກຂ້າຂອງແກວກໍເອົາມາເປັນລູກນ້ອງ. ຫຼາຍພັນຄົນ, ຈາກພັນຫຼາຍເປັນໝື່ນ, ຮອດໝື່ນຄົນ. ແຕ່ຕີກັບກຳລັງທັບຂອງພະອານາຈັກລາວນີ້ ບໍ່ຊະນະຈັກເທື່ອ. ມັນບໍ່ຊະນະຈັກເທື່ອ, ຕີບາດໃດກໍຕາຍ. ເພາະວ່າແກວກໍຕີຫວຽດນາມໃຕ້ກັບອາເມລິກາມັນກໍໜັກຢູ່ແລ້ວ. ເຮັດແນວໃດ? ພວກນາຍພົນພົມມາດວງວາລາກໍຮູ້ຈັກວ່າ ແກວນີ້ມັນລຸກລານລາວເດ້ນີ້, ກໍເລີຍອອກປາກໃສ່ 1970 ປາຍ ກໍເລີຍອອກປາກ. ເຂົາຂ້າຊ້ຳແກວນະ. ອີຕາກອງແລກໍຢູ່ນຳເຂົາບໍ່ໄດ້, ເອົາທະຫານກອງພັນທີ 2 ໄປຮ່ວມເຂົາແລ້ວ ຢູ່ນຳເຂົາບໍ່ໄດ້, ແຕກຄືນມາ. ເຫຼືອແຕ່ເດືອນສຸນນະລາດ, ເຫຼືອແຕ່ນາຍພົນແຈ້ງໄຊຍະວົງ, ນາຍພົນໂກໂລແນນເກດສະໜາ ເຂົາກໍຂ້າຖິ້ມ ຜູ້ໃດຮັກຊາດ. ພວກຄົນທີ່ວ່າລາວເປັນລາວນັ້ນຖືກຂ້າ. ມັນກໍສ້າງເລື່ອງຂຶ້ນວ່າກອງພັນທີ 2 ໂຕນຄຸກໂຕນຄ້າຍໄດ້ຢ່າງດີ, ທັງທີ່ແທ້ມັນສຸວັນນະພູມມາເປັນຄົນປ່ອຍ. ສຸວັນນະພູມມາເປັນຄົນປ່ອຍສຸພັນນະວົງ ພີ່ນ້ອງ. ການລວມລາວຄັ້ງທີ 1 ມັນໄປເອົາແກວເຂົ້າມາ, ເອົາລັດທິເຂົ້າມາ, ເອົາໂຊວຽດເຂົ້າມາ, ໃຫ້ກອງແລເຮັດການປະຕິວັດ, ເອົາອຳນາດ, ເອົາອິດທິພົນມາຈາກໂຊວຽດ, ປືນມາຈາກໂຊວຽດໂດດຈ້ອງ, ຍົນ CCP ຖິ້ມອາວຸດລົງຢູ່ວັງວຽງ. ໃຊ້ແຜນເດ້. ກອງແລກໍເລີຍກາຍເປັນເຄື່ອງມື ແບ່ງແຍກກອງທັບໄປອີກ. ເອົາກອງພັນທີ 2 ໄປ, ເອົາພວກເປັນກາງໄປ, ແຕ່ງຕັ້ງກອງທັບເປັນກາງໄປ, ທະຫານປາລາໄປເຄິ່ງໜຶ່ງ. ລວມຢູ່ໃນນັ້ນມີລຸງຂອງຂ້າພະເຈົ້າ ພັນຕີໂສພາ, ພໍ່ຂອງຂ້າພະເຈົ້າ ຮ້ອຍຕີບຸນທົງ ມັນຕີວົງ ໄປຢູ່ໃນກອງທັບນັ້ນ, ເພາະແຕກໄປນຳກອງແລ. ພໍ່ກັບ ໂອ້ຍ ມັນມາແນວໃດຈັ່ງຊີ້? ທອງແລນີ້ພາມາຫຍັງນີ້? ກໍເລີຍເວົ້າກັນກັບອ້າຍວ່າ ມັນບໍ່ແມ່ນແລ້ວ ເຮົາຊິມາຫາແກວນີ້ນະ ເຮົາບໍ່ໄດ້ມັກແກວນະ ເປັນຫຍັງເຮົາຊິມາຢູ່ນຳແກວ? ອີຕາກອງແລລາວເຮັດຫຍັງແບບນີ້ນະ? ກໍເລີຍເວົ້າກັນສອງອ້າຍນ້ອງ ເຮົາໂຕນກັບ ໂຕນກັບສະຫວາມິພັກຊະ ກໍເລີຍພາກັນໂຕນກັບມາ. ໃນເມື່ອມັນນຳມາຮອດແລ້ວ ມັນຈະເອົາພໍ່ຂ້າພະເຈົ້າໄປຂ້ານັ້ນນະ. ນີ້ແຫຼະພີ່ນ້ອງ ຢາກໃຫ້ພວກທ່ານເຂົ້າໃຈວ່າ ແກວນີ້ມັນບໍ່ໄດ້ລືມໃດ 100 ປີ 1000 ປີ ບໍ່ແມ່ນຄືລາວເຈົ້າລືມງ່າຍໃດ ມັນບໍ່ລືມເຈົ້າເດັດຂາດ. ມັນຈົດໄວ້ໂລດ ບັກໃດໜີຈາກມັນ ມັນຂ້າຖິ້ມ. ນັ້ນລະເລື່ອງຂອງມັນ. ບາດນີ້ກ່ອນມັນຊິເຂົ້າມາວຽງຈັນ ມັນກໍເວົ້າກັບສຸວັນນະພູມາວ່າ ອ້າຍ ຄັນເຮົາຈະລວມລາວນີ້ ເຮົາຕ້ອງຮ່ວມມືກັນເດ້ ໃຫ້ກອງກຳລັງຂອງເຮົາເຂົ້າໄປຢູ່ໃນວຽງຈັນຈຳນວນສອງກອງຮ້ອຍ ແລະ ໄປຕັ້ງຕົວແທນຢູ່ໃນວຽງຈັນເດ້ ມີສູນກາງແນວລາວຮັກຊາດເດ້ ພັກຂອງເຮົາເດ້. ສຸວັນນະພູມາຟັງແລ້ວກໍເຄີ້ມຕາມວ່າ ເອີ ຄັນຊິສ້າງຄວາມຖືກຕ້ອງປອງດອງມາຕັ້ງກໍໄດ້ ເອົາເຂົ້າມາຕັ້ງກໍໄດ້ ກໍເລີຍອະນຸຍາດໃຫ້ມາຕັ້ງ. ລຸງໂພຢູ່ບໍ່? ມາຕັ້ງປີໃດຍະລຸງໂພ? ຕັ້ງສູນກາງແນວລາວຮັກຊາດຢູ່ທາດດຳນະ ມາຕັ້ງປີໃດລຸງໂພ? ຫຼານຢາກຮູ້ຄືກັນ ບໍ່ມີຜູ້ໃດບອກນີ້ນະ. ມັນເຂົ້າມາຕັ້ງໄດ້ປີໃດ? ມີປືນອາກ້າ ມີທະຫານໝວດໜຶ່ງ ຫຼື ກອງຮ້ອຍໜຶ່ງ ມາຢູ່ໃນນັ້ນ. ຢູ່ໃນນັ້ນກໍມີໂຊດເພັດລາສີ ມີມະຫາກຸສຸມະທີອີກຫຼາຍໆຄົນເຂົ້າມາຊັບຊ້ອນ. ມີຄູບາຢູ່ໃນວັດອີກເດ້ ມີນາຍຄູປະຈຳໂຮງຮຽນອີກເດ້ ມີໃຕ້ດິນອີກ ມີນາຍພົນບາງຄົນ ມີນາຍພົນບາງຄົນ ນາຍພົນເກົ່ານະ ຮ່ວມມືກັບເຂົາ ລໍຖ້າຈັງຫວະຢູ່ ກໍຄືນາຍພົນຄຳອ້ວນບຸບຜານັ້ນແຫຼະ ຮັບໃຊ້ແກວ ຮັບໃຊ້ແຜນການແກວ. ຄຳອ້ວນບຸບຜານີ້ຮັບໃຊ້ແຜນການແກວ ແມ່ນທໍລະລາດຕົວຈິງ ອັນນີ້ນະ. ນັ້ນລະ ໃນເມື່ອເປັນຈັ່ງຊີ້ ພີ່ນ້ອງ ເຫດການມັນເປັນແບບນີ້. ເຂົາເຂົ້າມາຢູ່ວຽງຈັນແລ້ວ 1973 ຂ້າພະເຈົ້າຢູ່ກາຕຣຽມ ຢູ່ກາຕຣຽມ ຢູ່ລີເຊວຽງຈັນນັ້ນແຫຼະ. ຍ່າງໄປໂຮງຮຽນ ຂີ່ລົດຖີບໄປໂຮງຮຽນ ຂ້າພະເຈົ້າສົງໄສວ່າ ອັນພວກຄອມມິວນິດໝວກແຫງບນີ້ນະ ມັນມາຢູ່ໄດ້ຈັ່ງໃດ? ເສິກກະຕີກັນຫຶ້ມໆ ຢູ່ຊຽງຂວາງຊຳເໜືອ ພັດມີໝວກແຫງບຢູ່ໃນນີ້. ຄັນຊິຕີໝວກແຫງບນີ້ ເປັນຫຍັງບໍ່ຕີມັນຢູ່ນີ້? ເປັນຫຍັງບໍ່ຍິງພວກໝວກແຫງບພວກນີ້? ເປັນຫຍັງບໍ່ຈັບໝວກແຫງບພວກນີ້? ຂ້າພະເຈົ້າລັກຖາມພໍ່ ພໍ່ກໍບອກວ່າ ຈັບບໍ່ໄດ້ ສຸວັນນະພູມາອະນຸຍາດແລ້ວ ຖືກຕ້ອງຕາມກົດໝາຍແລ້ວ ເພື່ອຊິສ້າງຄວາມຖືກຕ້ອງປອງດອງວ່າຊັ້ນ. ແຕ່ເວລາເຂົາມາຢູ່ນັ້ນ ເຂົາບໍ່ໄດ້ຢູ່ລ້າໆ ແຜນການຂອງເຂົາ ເຂົາຄິດເປັນກັບເປັນຕອນເດ້ ເຂົາເຫັນຈຸດອ່ອນເດ້. ໃຜປ່ອຍເຂົາມາ? ຂ້າພະເຈົ້າຄິດວ່າແມ່ນສຸວັນນະພູມາ ແມ່ນນາຍົກ ແມ່ນນາຍົກ ແມ່ນສະພາຜູ້ແທນລາຊະດອນ ຮັບຮອງເອົາ ຈັ່ງເຂົ້າມາໄດ້ ມາຕັ້ງພັກຢູ່ນັ້ນແຫຼະ. ສູນກາງແນວລາວຮັກຊາດ ມັນຂຽນໃສ່ນະ ໄປເບິ່ງໂລດໃນວິດີໂອນະ. ອາເມລິກາລາງເທື່ອເຂົາກໍເອົານັກຂ່າວໄປຖາມເດ້ ເຫັນບໍ່? ເຂົາໄປຖາມເດ້. ສຸວັນນະພູມາໄຟຂຽວແມ່ນ. ຫຼັງຈາກນັ້ນແລ້ວ ເຂົາເຄື່ອນໄຫວ ການເຄື່ອນໄຫວຂອງເຂົານີ້ ຂ້າພະເຈົ້າໄປສືບເອງ ອັນນີ້ນະ ຂ້າພະເຈົ້າໄປສືບຕັ້ງແຕ່ຂ້າພະເຈົ້າຕອນຢູ່ລີເຊວຽງຈັນນັ້ນແຫຼະ. ຂ້າພະເຈົ້າສົງໄສວ່ານັກສຶກສາຈຳນວນໜຶ່ງນີ້ ເລີ່ມຕົ້ນວ່າອອກມາປະທ້ວງສະໜັບສະໜູນສັນຕິພາບ ດັ່ງຂ້າພະເຈົ້າເອົາວິດີໂອເດັກນ້ອຍແຫ່ນັ້ນແຫຼະ. ພວກຜູ້ຍິງຜູ້ຊາຍໜຸ່ມນ້ອຍ ປ.6 ຮອດມັດທະຍົມ ພາກັນອອກມາເດີນຂະບວນເຮັມ ເຮັມ ເຮັມ. ເຫັນບໍ່? ເຫັນວິດີໂອ ນັ້ນແຫຼະ ມັນໄປຊື້ເຄື່ອງຕະຫຼາດນັ້ນ ເຫັນແຫຼະເນາະ. ເຫັນວິດີໂອເນາະ ນັ້ນແຫຼະ. ຂ້າພະເຈົ້າຕັ້ງຄຳຖາມ ກໍບໍ່ມີຜູ້ໃດຕອບຊັດເຈນ. ພໍ່ກໍຕອບບໍ່ຊັດເຈນ ບອກຕັ້ງແຕ່ວ່ານາຍົກເພິ່ນອະນຸຍາດ.